ຂໍຕ້ອນຮັບເຂົ້າສູ່ໄລຍະນີ້ ໄລຍະປຸງແຕ່ງເນາະ ແລະ ຍັງບໍ່ໄດ້ກິນເທື່ອ ປຸງແຕ່ງອາຫານກ່ອນ ເພາະວ່າເບຣກສອງນີ້ແມ່ນໄລຍະປຸງແຕ່ງອາຫານເລີຍ. ແມ່ນ ປຸງແຕ່ງອາຫານເລີຍ. ຕອນນີ້ນົກໄຊແນະນຳກ່ອນເນາະວ່າມີຫຍັງແດ່. ເຈົ້າ ຂໍແນະນຳເດີເຈົ້າເດີ. ປາກາງປ່າ. ອັນນີ້ມີຊອດເນາະ ຊອດ ຄົນກາງປ່າຕິ ເອົາຊອດ. ອັນນີ້ແຈ່ວສົ້ມ ແຈ່ວສົ້ມ ແຈ່ວສົ້ມ. ອັນນີ້ກະທິ. ກະທິ. ໂດຍ ແມ່ນແລ້ວ ກະທິ. ເອົາວາງນີ້ເລີຍກໍໄດ້ ບໍ່ຈັບຂຶ້ນກໍໄດ້ ໄອ້ຄຸກເລີຍ. ກະທິ. ອັນນີ້ແມ່ນໝາກຖົ່ວ ລວກ ຖົ່ວລວກ ຖົ່ວຍາວ ອັນນີ້ມາຊອຍໆ. ສິງໄຄຫັ້ນ ຫົວສິງໄຄ ຂີງ ອັນນີ້ແມ່ນຂີງ ມະນາວ ມະນາວ ແລ້ວກະ ຖົ່ວດິນ ຖົ່ວດິນ ຖົ່ວດິນ. ໂດຍ ແມ່ນ. ອັນນີ້ຖືວ່າແປ້ງເຮົາບໍ່ແນະນຳກໍໄດ້ ເພາະວ່າເຮົາທອດຮຽບຮ້ອຍແລ້ວ. ໂດຍ ທອດແລ້ວ. ເອົາ ຕອນນີ້ນ້ອງ ອັນນີ້ປານີ້ຖືວ່າເຮົາທອດຮຽບຮ້ອຍແລ້ວ ແຕ່ວ່າຂັ້ນຕອນກໍຄືແມ່ນນ້ຳແຈ່ວແມ່ນບໍ່? ແມ່ນ. ຕອນນີ້ໃຫ້ນ້ອງ ສາທິດໃຫ້ເຮົາເບິ່ງ. ແມ່ນ ໃຫ້ນ້ອງໄຊ. ເຈົ້າ ຊິລົງມືໄດ້ເດີ. ແມ່ນ ລົງມື. ເຈົ້າ ບໍ່ໃຫ້ ຕຽມຢູ່. ເຈົ້າ ຢ່າຊ້າ ເພາະຫຍັງນ້ຳລາຍຊິໄຫຼແລ້ວ. ປາດໂຕ ໃສ່ຖ້ວຍເລີຍ. ເພາະວ່າປະລິມານເຮົາໄລ່ມາພໍດີເລີຍ. ພໍດີກັບໝໍ້ເລີຍເນາະ. ພໍດີ ທຸກຢ່າງຕ້ອງເບິດເລີຍ. ສະເພາະປາໂຕໜຶ່ງ. ແມ່ນເຈົ້າ. ອັນນີ້ແມ່ນກະທິຫວານ. ກະທິ ລົດຊາດຊິອອກສົ້ມຫວານມັນ. ກະທິນີ້ເຮົາຕົ້ມຮຽບຮ້ອຍແມ່ນບໍ່ ຫຼືວ່າກະທິສົດມາເລີຍນີ້ນະ? ກະທິສົດ. ກະທິສົດ ໃສ່ກະທິສົດ ໃສ່ເລີຍແມ່ນບໍ່? ແມ່ນໆ. ເຈົ້າ. ອັນນີ້ໃສ່ເບິດເລີຍແມ່ນບໍ່? ແມ່ນ ທຸກຢ່າງເບິດ. ໂອ້ ທຸກຢ່າງ. ຕຽມສະເພາະໂຕໜຶ່ງພໍດີສ່ຳນີ້ເລີຍ. ເຈົ້າ. ແມ່ນໆ ນີ້ອັນ ຫົວສິງໄຄ. ໂອ້ ໂອ້ຍ ສຸດຍອດ. ເຈົ້າຊິຊີມອີກບໍ່ຫົວສິງໄຄ? ອັນຊີມອັນໜຶ່ງແລ້ວ ວ່າ ຖ້າຊີມປຸງແລ້ວອີກບາດໜຶ່ງ. ແມ່ນ. ຄົນໆ ໄດ້ເທົ່ານີ້ເນາະ. ເຈົ້າ ແມ່ນລະ. ຂະໜາດບໍ່ໄດ້ອັນນັ້ນ ຖອກໃສ່ປານ້ຳລາຍໄຫຼແລ້ວທາງນີ້ນະ. ປານນັ້ນ ປານເຮັດອັນອີ່ຫຍັງເກາະ ເຮັດຍຳອັນສະໝຸນໄພທຳມະຊາດ. ແມ່ນ ລົດຊາດຊິອອກແບບນັ້ນເຈົ້າ. ແມ່ນບໍ່? ສ່ວນໃຫຍ່ຊິເປັນແກ້ມ. ຊີມແມ່ນ. ຍັງ ຄືຄົນກ່ອນນິດໜຶ່ງ ຢ່າໃຈຮ້ອນ. ຊີມໄດ້ເຈົ້າ ຊີມນ້ຳຊອດໄດ້ເຈົ້າ. ເປັນໃດລົດຊາດ ເປັນຈັ່ງໃດເຈົ້າ? ຢາກຮູ້ຕ້ອງຊີມ. ໂອ້ ລອງເບິ່ງເດີ. ໂອ້ ແຊບ ແຊບຫຼາຍ ແຊບຫຼາຍ. ໂອເຄເນາະ. ເອົາໃສ່ເລີຍເນາະ. ແຊບ. ໂດຍ ໂດຍ ມັນແບບວ່າສົ້ມໆ ຫວານໆ ເຜັດໆ ແລ້ວອອກມັນໆ ແບບລົດຊາດ ເຈົ້າ ແມ່ນ ຕ່າງໝູ່ກໍຄືວ່າໃສ່ກະທິ. ຫອມເວີຍ ຫອມໆ. ເອົາໄປສີດແທນນ້ຳຫອມໄດ້ບໍ່? ອັນນັ້ນຕ່າງຫາກ ໃສ່ໂຕຊະ. ອັນນີ້ຂັ້ນຕອນສຸດທ້າຍຄືໃສ່ຖົ່ວ. ເຈົ້າ. ເອົາໂຮຍມາເລີຍ. ໃສ່ເລີຍ ໃສ່ເລີຍ. ໂດຍ ມືລ້າງແລ້ວເນາະ. ລ້າງແລ້ວບໍ່ມື? ລ້າງແລ້ວ ລ້າງແລ້ວ. ເມື່ອກີ້ນີ້ສັງເກດເຫັນພາກັນໄປເຮັດ ເອົາເຈົ້າຂອງຊີມ. ຊີມແລ້ວເນາະ ຊີມກ່ອນນະ. ໂດຍ ຄືແລ້ວແຫຼະນີ້ເຈົ້າ. ໂດຍ ສົມບູນແລ້ວ. ຊີມລູກດຽວ. ເຈົ້າ. ເອົາຊີມອີກບໍ່ນີ້? ຊິຊີມບໍ່? ຊີມເລີຍ ຊີມເລີຍ. ອັນນີ້ນຳຊີມກ່ອນ. ໂອ້ຍ ເອົາປາແດ່. ນີ້ ເອົາຈັດຈານໃຫ້ເລີຍ. ໂຕນີ້ໄປເອົາໄກໆ ໜຶ່ງ ເພື່ອຊິລົງກິນ. ເປັນໃດລົດຊາດ? ເປັນຈັ່ງໃດ? ເຮົາລອງຊີມເບິ່ງ. ສຸດຍອດ. ເຮົາບໍ່ຍອມເດ້ ເຮົາລອງເບິ່ງເດີ. ເອົາໝາກນາວໃສ່ນຳຈ້ອງ. ວ່າ ລອງເບິ່ງ ເຂົາຊິໄດ້ປ່ຽວປາກ. ນີ້ລະວ່າ ສອງປ່ຽງຊະ. ປາກກວ້າງໜ້ອຍໜຶ່ງເດີ. ແບບ ເຮົາເບິ່ງຄືວ່າຊິເຜັດຫຼາຍ ແຕ່ຜູ້ດີກິນເລີຍເນາະ. ແມ່ນ ເພາະວ່າຄວາມມັນນີ້ ມັນກັບສົ້ມຊິໄປຕັດເຜັດກັບເຄັມ. ຕອນໃຫຍ່ໂພດ ແຊບ. ປາດໂຕ ເມນູນີ້ຕິດໃຈໂຕໜຶ່ງອີກ. ວ່າ ປະທັບໃຈໂຕໜຶ່ງອີກ. ໂຕໃດ? ແຊບ. ໂອ້ ເນາະ. ສະໝຸນໄພກໍຫຼາຍອີກ. ນ້ຳໝາກນາວກໍຮູ້ສຶກວ່າມັນກໍແກ້ຄາວໄດ້ດີນະ. ຄັກໆໆໆ ກົມກືນ ມີຫົວສິງໄຄແດ່ ມີຂີງແດ່ ແລ້ວກໍມີອັນຫົວຜັກບົ່ວແດງ. ເຈົ້າ. ນີ້ ໂອ້ ຫຼາຍອັນນະ. ໂອ້ ສຸດຍອດ ສຸດຍອດ. ເຈົ້າ ເຈົ້າ. ຄົ້ນຄິດເອງແມ່ນບໍ່? ແມ່ນ. ເພາະວ່າເພິ່ງຄົ້ນຄິດໄດ້ ແລ້ວກໍມາລອງເຮັດເບິ່ງ ແລ້ວກໍລອງເຮັດເມນູເບິ່ງ ແຕ່ວ່າກະແສຕອບຮັບດີ. ຄືວ່າແຂກເຂົ້າມາແລ້ວ ແມ່ນ ໄດ້ກິນເທື່ອໜຶ່ງເທື່ອສອງນີ້ ແມ່ນ ຍາກໂລດແມ່ນບໍ່? ໂດຍ ແມ່ນ. ໂອ້ຍ ບໍ່ແຕ່ເຂົ້າ ເຮົາກໍຍາກຄືກັນນີ້ນະ ຍາກນີ້ນະ ນ້ຳລາຍໄຫຼ ຄຳໜຶ່ງມີຄຳສອງຄຳສາມນີ້. ເອົາ ແນະນຳຮ້ານເຮົາຕັ້ງຢູ່ໃສ? ເຈົ້າ ເຈົ້າ. ແນະນຳຮ້ານເລີຍ. ຮ້ານຂອງເຮົານີ້ຕັ້ງຢູ່ເລກທີ 13 ລະຫວ່າງວັງວຽງກາສີ. ເຈົ້າ. ຜ່ານໄປ ຜາຫອມ ຜາຫອມ. ອອກຈາກວັງວຽງນີ້ຈັກກິໂລແມັດມາຮອດຮ້ານເຮົານີ້ນະ? ເຈົ້າ ອອກຈາກວັງວຽງມາກະ ທີ່ມີຊື່ແດ່ກະມາຜາຕັ້ງ ເລີຍຜາຕັ້ງ ຜາແດງນີ້ ຜາຫອມ. ປະມານ 10 ປາຍກິໂລນີ້ບໍ? ແມ່ນ 15 15 ກິໂລ. ໝາຍຄວາມວ່າທຸກຄົນນີ້ຈະຮູ້ວ່າບ່ອນຂາຍປູນີ້ຈະຮູ້ໂລດວ່າຜາຫອມ. ແມ່ນ. ເນາະ ກາຍມາໝົດຊິ ກ່ອນຈະຮອດບ່ອນຂາຍປູຈະເຫັນມີປ້າຍເລີຍເນາະ. ແມ່ນ ຮ້ານທຳອິດ ຫອມເລີຍ. ໂດຍ. ເອີ ກໍຈື່ດີແລ້ວ ມາແນ່ເນາະ. ຈິດໃຈອາຫານເລີຍ ຂະໜາດຊິລັກມາ. ແມ່ນ ເອົາ. ເຈົ້າ ເຈົ້າ. ບອກເລີຍວ່າເຈົ້າຂອງຮ້ານນີ້ກໍໃຈດີ. ແມ່ນ. ເພິ່ນບອກວ່າ ລູກຄ້າມາຍາມໃດນີ້ ເພິ່ນບອກວ່າ ຖ້າວ່າມີຍາມໝາກນາວ ກໍເອົາໝາກນາວໃຫ້ຕ້ອນລູກຄ້າ. ແມ່ນ. ມີຍາມຜັກກໍເອົາຜັກໃຫ້. ແມ່ນ ດ້ວຍຄວາມຈິງໃຈ. ແມ່ນ. ແບບວ່າ ຄືນ້ອງມາເຮັດຮ້ານອາຫານ ກະເວົ້າງ່າຍໆວ່າເຮັດໃນອາຊີບໂຕ ແບບມີຄວາມສຸກນະ. ອາຊີບທີ່ໂຕ ມາ ມີຄວາມສຸກ ພໍໄດ້ຢູ່ໄດ້ກິນ ອາຊີບມາຢ້ຽມມາຢາມຈັ່ງຊີ້ ດີໃຈ. ມື້ນີ້ນ້ອງກໍດີໃຈ ກໍເຄີຍຕິດຕາມລາຍການມາ ໂອ້ ບໍ່ຄິດບໍ່ຝັນນະ ເຄີຍເບິ່ງລາຍການເອື້ອຍມາແຕ່ກີ້ ບໍ່ຄິດບໍ່ຝັນວ່າ ໂອ້ ໄກປານນີ້ ລຳບາກປານນີ້ ໂອ້ ຖືວ່າສະແດງວ່າອຸດົມການດຽວກັນ. ໂດຍ ອຸດົມການ. ບໍ່ ນ້ອງຝັນບໍ່ຕອນນີ້? ບໍ່ ມັນດີໃຈເອື້ອຍ. ບໍ່ເຊື່ອຍິກ ມາ ແບບວ່າມາພໍ້ຄົນທີ່ວ່າອຸດົມການດຽວກັນເດ້ ຮັກໃນສິ່ງເຮົາຮັກ ໄກກັນໄປ. ເຈົ້າມັກເຮັດ ເຈົ້າມັກກິນ ມັກຊີມ. ໄລ່ເຂົ້າກັນນະ ເຈົ້າ. ເບິ່ງຫຸ່ນກັບຫຸ່ນບໍ່? ເຈົ້າເວົ້າຫຼາຍ ຕອນນີ້ ໂດຍ ໄປນັ່ງກິນແລ້ວກໍລົມກັນກ່ອນ. ແມ່ນ. ເຈົ້າ ເຈົ້າ. ເຈົ້າໃນປ່າຊິເຢັນໝົດ. ປ່າເຮົາກໍໄປເລີຍຕົວະ. ເອີ ໄປແລ້ວ. ຫ້ວຍ ແລ່ນເລີຍນີ້. ເຈົ້າ ເຈົ້າ. ໂອເຄ. ເຈົ້າ.